າໂຫດຮ້າຍກັບຂ້ອຍແທ້. ສູ່ເຈົ້າເບິ່ງດູ ລົດຂ້ອຍຈັກກີ່ຄັນຢູ່ນີ້ນະ. ເຕືອນໄພພໍ່ແມ່ພີ່ນ້ອງປະຊາຊົນລາວ, ຊ່ວງນີ້ພາຍຸລະດູຮ້ອນຖະຫຼົ່ມຫຼາຍພື້ນທີ່ຂອງປະເທດລາວ. ບາງພື້ນທີ່ໝາກເຫັບຕົກ, ບາງພື້ນທີ່ລົມກະໂຊກແຮງ ເຮັດໃຫ້ບ້ານເຮືອນປະຊາຊົນເສຍຫາຍ. ໄປເບິ່ງຄລິບກັນເລີຍທຸກຄົນ. ຫຼັງຈາກຟ້າລົມຝົນຕົກໄດ້ເຊົາລົງ, ປະຊາຊົນໄດ້ເຂົ້າໄປຕວດສອບເບິ່ງຊັບສິນຂອງຕົວເອງ, ໄດ້ພົບຄວາມເສຍຫາຍຫຼາຍຢ່າງເລີຍທຸກຄົນ. ໄປເບິ່ງກັນເລີຍ. ເຈົ້າ ເບິ່ງຊ່ວຍຂ້ອຍເດີ ຍັງມາໂຫດຮ້າຍກັບຂ້ອຍແທ້. ສູ່ເຈົ້າເບິ່ງດູ ລົດຂ້ອຍຈັກກີ່ຄັນຢູ່ນີ້ນະ. ມັນເຮັດນຳຂ້ອຍເບິດທຸກຄັນເລີຍ. ມັນມາເຮັດມາໂຫດມາຮ້າຍກັບຂ້ອຍແທ້. ເອົາມາເບິ່ງຫ້ອງລາຫ້ອງການຂ້ອຍ ສິ່ງທຸກຢ່າງ ມາເຮັດຄືແບບນີ້ແທ້. ເບິ່ງດູສູ່ເຈົ້າ ເບິ່ງສູ່ຂ້ອຍເດ້ ມັນເປັນອີ່ຫຍັງ ມັນຄືມາເປັນແບບນີ້ແທ້ວະເດ້. ໂຫດຮ້າຍກັບຂ້ອຍແທ້. ຂ້ອຍຫາເງິນ ຫາເງິນ ກ່ອນອີ່ໄດ້ມາມື້ນີ້ນະ ທຸກມື້ນີ້ນະ ມັນບໍ່ແມ່ນງ່າຍເລີຍ ແຕ່ມັນມາເຮັດແບບນີ້ໃຫ້ຂ້ອຍ. ໄອ້ລົມນະ ຂ້ອຍມັກຢູ່ໄອ້ລົມນະ ແຕ່ຄັນວ່າມາເຮັດແບບນີ້ແລ້ວບໍ່ຕ້ອງມາເດີ ມື້ໜ້າເຈົ້າບໍ່ຕ້ອງມາເດີ ຂ້ອຍບໍ່ເອົາ ໄອ້ລົມເອີຍ ຂ້ອຍບໍ່ເອົາ ບໍ່ເອົາ ບໍ່ເອົາ ບໍ່ເອົາ. ມັນມາທັບມາມ້າງມາອີ່ຫຍັງທຸກສິ່ງທຸກຢ່າງ ໃຫ້ລົດຂ້ອຍອີ່ຫຍັງທຸກສິ່ງທຸກຢ່າງນະ ຂ້ອຍບໍ່ເອົາໄອ້ລົມ ຂ້ອຍບໍ່ເອົາ ບໍ່ເອົາ. ໄອ້ລົມມາເຮັດນຳຂ້ອຍຄັກໂພດ ໄອ້ລົມເຮັດນຳຂ້ອຍຄັກໂພດ ໄອ້ລົມ ຂ້ອຍບໍ່ເອົາ ກໍແບບນີ້ນະ ຂ້ອຍບໍ່ມັກ. ໄອ້ລົມເຮັດນຳຂ້ອຍລຳບາກຫຼາຍ ເຮັດນຳຂ້ອຍທຸກເລີຍເດ້ບັດນີ້. ເຈົ້າເຮັດແບບນີ້ນະ ບໍ່ໄດ້ ບໍ່ໄດ້ ບໍ່ໄດ້. ບໍ່ເອົາ ໄອ້ລົມ ເຈົ້າບໍ່ຕ້ອງມາເດີ ບໍ່ມາເດີ ໄອ້ລົມເດີ ຕ້ອງມາເດີ. ເບິ່ງເຈົ້າເຮັດນຳຂ້ອຍນະແສບຫຼາຍ. ຂ້ອຍນະພາວະນາໃຫ້ເຈົ້າມາຢູ່ ຂ້ອຍນີ້ນະຢາກໃຫ້ເຈົ້າມາ ແຕ່ເຈົ້າມາແບບນີ້ກໍບໍ່ຕ້ອງມາລະເນາະ. ເບິ່ງວ່າ ເອົາໄປອີ່ຫຍັງເຮືອນຜູ້ອື່ນພຸ້ນ ໄປອີ່ຫຍັງເຮືອນຜູ້ອື່ນພຸ້ນນະ ລຳບາກເຮືອນຫຍັງເຮືອນຜູ້ອື່ນພຸ້ນ. ໄອ້ລົມເອີຍ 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 ມັນເປັນອີ່ຫຍັງ ເຮັດນຳແຕ່ຂ້ອຍນີ້ແທ້ເດ ໄອ້ລົມ. ຂ້ອຍບອກແຕ່ຝົນມາ. ເຫດການນີ້ແມ່ນເກີດຢູ່ບ້ານນາຫຼາ ເມືອງໄຊຍະບູລີ ແຂວງໄຊຍະບູລີ ມື້ວັນທີ 21 ເດືອນ 4 ປີ 2026 ກໍຄືມື້ວານນີ້ເດີທຸກຄົນເດີ. ເພາະສະນັ້ນ ຄລິບນີ້ກໍຝາກເຕືອນພໍ່ແມ່ປະຊາຊົນເດີ ຊ່ວງນີ້ໃຫ້ລະມັດລະວັງ ເພາະວ່າພາຍຸລະດູຮ້ອນນີ້ ມັນກຳລັງເກີດຂຶ້ນໃນຊ່ວງນີ້ ຈັກຊິເກີດຂຶ້ນຕອນໃດເວລາໃດ ເຮົາກໍບໍ່ຮູ້ຈັກວ່າມັນຊິມາຕອນໃດ. ອັນນີ້ກໍຄືໄພທຳມະຊາດທີ່ເກີດຂຶ້ນຢູ່ໃນປະເທດລາວເຮົາໃນຊ່ວງໄລຍະປັດຈຸບັນນີ້ ໃຫ້ລະມັດລະວັງກັນເດີທຸກຄົນເດີ.